ຕົວນີ້ແມ່ນ້ຳເຮືອງ. ຄົນມາຫຼາຍເລີຍ. ເບຣກໃຜບໍ່ມີກໍຄ່ອຍເດີ ແຂ້ວຫັກເດີ. ໄປຕາມ. ຕອນນີ້ທີມງານກຳລັງລົງເຮືອນະ. ຕອນນີ້ທີມງານກຳລັງຖ້າຂຶ້ນເຮືອຂ້າມຟາກນະ ຂ້າມຟາກໄປຂຶ້ນຊຽງຄານ. ໄປຂຶ້ນ. ບັນຍາກາດຄ້າຍຄືອັນໄປທ່ຽວທາດພະນົມຕອນຍັງນ້ອຍ. ໄດ້ແລ້ວ. ຕອນນີ້ເຮົາກໍເຮັດເອກະສານຮຽບຮ້ອຍແລ້ວເນາະ ກຳລັງເຂົ້າໄປທີ່ພັກ. ມີແລ້ວໃກ້ໆນີ້ ຊອຍ 19 ນີ້. ອີ່ຫຍັງ 2 ກິໂລ? ທີ່ພັກຂອງເຮົາກໍຈະຢູ່ໃກ້ກັບຖະໜົນຄົນເດີນເລີຍເນາະ ເຂົ້າຊອຍໄປໜ້ອຍໜຶ່ງ. ສາວ PR ກໍບໍ່ແມ່ນ ແມ່ບ້ານຕິເຮົານີ້ ແມ່ບ້ານບໍ່ ເອົາແຕ່ໂຮງງານ. ເອີ ສາວໂຮງງານ ສາວໂຮງງານ ໂຮງງານປາກະປ໋ອງ. ຕອນນີ້ເຮົາກໍຢູ່ທີ່ຖະໜົນຄົນເດີນເນາະ ບັນຍາກາດຕອນເວັນກໍຍັງບໍ່ທັນໄດ້ມີຄົນ ແລະກະຮ້ານຄ້າຂາຍເຄື່ອງຫຼາຍ. ແມ່ນ. ໂອ້ ຫັງຫັກ. ໂອ້ ເອີ ໄປອີກ ໄປອີກ. ສຽງແບບດຽວ ສຽງແບບປາກລາຍກັນແບບນີ້. ບໍ່ມີຮ້ານຂາຍແນວກິນເນາະ. ຊິຮອດແລ້ວນີ້ ສຸດນີ້ກໍແມ່ນແລ້ວເດ້. ເອີ ເຮົາເອົາລົດຖີບອອກໄປຊື້ໂລດແຫຼະ ທີ່ມີຈັກກະຍານໃຫ້ຂີ່ຟຣີ. ຂ້າວຈີ່ໂບລານ. ເຮີ້ຍ ມັນຊິຈອງຫຼັງນີ້ ພໍດີໄປໄດ້ຫຼັງໜ້າ ເປັນໄລຍະ ຕອນນີ້ເພິ່ນບໍ່ມີລົດ ບໍ່ມີລົດຖີບ. ໄດ້ຫຼັງຕົວເຮົາຖາມມັນ ອັນວ່າ 690 ຫັ້ນເດ້ ຕອບຊ້າໂພດ. ຕົວນີ້ກໍບໍ່ມີລົດຄືກັນ. ສະຫວັດດີ ເຊັກອິນຄັບ. ມາຮອດກ່ອນເຄິ່ງຊົ່ວໂມງ. ລອງເທົ້າຂ້າງນອກລູກ. ໂອເຄ. ໂອ້ຍ ເຮົາມາປ່ຽນຊ້ຳເກົ່າ ໃຫຍ່ແຕ່ລໍ້. ມັນເປັນລຸ້ນເກົ່າເລີຍ ມັນໂສ້ເລີຍ. ໂອ້ ໂສ້ເອົາໄວ້ 30 40 ເອີ ເອົາລະ ຫຼາຍ ທາງອ່ອນ. 130 ບາດ ໄດ້ແມ່ນບໍ່? ຕົວນີ້ 60 ໃຫຍ່ ມີຫຍັງ 130 30. ສົນໃຈເຂົ້າຊົມປາງຊ້າງໄໝຄະ? ຂາລົງມາຈາກສະກາຍວອກລົດ ລົງມາກ່ອນຄັບ ລົງມາກ່ອນ. ຈ້າ ຊື້ຕົ໋ວໄປພ້ອມເລີຍຄ່ະ. ເອີ ດຽວກ່ອນ ດຽວກ່ອນ. ຫົກທ່ານ. ເອົາ ໃຫ້ຖືເອົາກັນ. ຄັນໃດອ້າຍ? ບລັອກ 8 ຄັບ. ໃຜຢູ່ຍັງມາຮອດໄວຢູ່ນະ. ໃສ່ແຕ່ນິດສັນ ແຮງວ່ະ. ແຕ່ຕອນນີ້ ໂອ້ ຕອນນີ້ຍັງ ໂທໄດ້ສະບາຍ. ຕ້ອງໃຫ້ຮູ້ວ່າເປັນຄົນ ຈຳໂບ້ຕົວນັ້ນຂຶ້ນບໍ່ໄດ້ດອກ. ສະພານທີ່ໂຄງການຂອງໃນຫຼວງທີ່ຊຸມພອນນີ້ດີມາກເລີຍ. ໄປຂອນແກ່ນສະກ່ອນກໍບໍ່ໄດ້ເນາະ. ມີຊຸດໜຶ່ງ ຊຸດໜຶ່ງບໍ່ໄດ້ ສູງນະໄງ. ຫຼັກສອງມັນມີບັນຫາ. ຕາກແດດຕາກຝົນ. ສະພານແຂວນນີ້ໜ້າມັນເລີຍໄໝ? ເໝືອນເລີຍ. ມື້ອື່ນໄປຊຽງໃໝ່ແລ້ວຫວາ? ໄປທາງນີ້ເລີຍ ແຜນຈັບຈຸດ ຂຶ້ນເມືອນີ້ເລີຍແຫຼະນີ້ ເລາະແຄມຂອງແລ້ວແຫຼະນີ້. ຈັກຊົ່ວໂມງຂີ່ລົດໄປ? ກໍຊິປະມານ 7-8 ຊົ່ວໂມງນີ້ແຫຼະ. ຊິບໍ່ໄດ້ອອກເດີນທາງແຕ່ຈັກໂມງເນາະ ຊິກັບມາ ວັນຈັນແລ້ວກໍຈັ່ງເມືອ. ໄປຍາວເລີຍ ໄປອີກໜ້ອຍຕາຍ. ພໍດີສະລິບອອກເອງ. ເອົາມາແຕ່ສອງມື້ນີ້ລະ ເລີຍ. ຮອດແລ້ວວະນີ້. ລົງໄດ້ເລີຍ ລົງໄດ້ເລີຍ. ເລັວຈັງ. ບ່ອນປ່ຽນລອງເທົ້າຢູ່ເດີ. ຂ້າງບົນຄ່ະ. ບ່ອນ ໂອເຄ. ຖ້າໃຫ້ຕາເວັນຕົກດິນນັ້ນໜ້ອຍໜຶ່ງພໍດີ. ຕາເວັນແຍ່ຕາ. ຄືຢູ່ອັນນັ້ນບໍ່ເນາະ ຄືຢູ່ອັນເຮົາໄປອັນ ໂຕໃດໂຕເຮົາໄປ ເຮົາໄປຂອນແກ່ນເລີຍ. ແສງມັນແຍງຕາເຮົາຄ່ະ ເຫັນແຄ່ເງົາໆ. ອ້າວ ໄຫວ້ພະກ່ອນ. ແລ້ວເຮົາແວະມາ ແລ້ວກໍໄປ ຕອນໜາວຄືໜາວສຸດ. ຕອນນີ້ຮ້ອນ. ຈົ່ງເປັ່ງລັດສະໝີ. ອັນນີ້ກໍຟ້າວໃສ່ ຖ່າຍຮູບແລ້ວ ເກືອບແດງ. ເມື່ອໃຈເທືມີລ່ອງລອຍ ຄວາມປວດຮ້າວ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ແປັບໜຶ່ງເດີ. ເຫັນວ່າຊິແອວມານຳລະ. ເນັດໄດ້ຊະບໍ່? ກໍພາແມ່ມາວຽກ. ນີ້ໆ ແມ່ ແມ່ມາວຽກ ຈະເປັນມື້ອື່ນແມ່ເມືອເດີ. ໄປຮອດເຮືອນແລ້ວຫວາລູກ? ໄປຮອດເຮືອນແລ້ວຫວາ? ລະວັງມັນແຕກເດີ. ເອົາ ຂອງຜົມ ວ່າຈະດຶງນີ້ສຽວເລີຍ. ມອງຟ້າ ມອງຟ້າ ມອງຟ້າເລັວ ພີ່ໄບ ມອງຟ້າ ເລັວໆ. ໜຶ່ງ ສອງ ສາມ. ນີ້ໃຫ້ອ້າຍໃນຖ່າຍນີ້ກໍໄດ້. ອາຫານແລະເຄື່ອງດື່ມນະຄະ ລົບກວນນຳມາ ລະມານຳລູກລາວ. ກ່ອນນະຄະ ທາງຮ້ານອະນຸຍາດໃຫ້ທ່ານນຳອາຫານແລະເຄື່ອງດື່ມທຸກຊະນິດ ດຽວຖ້າຄົນເຂົ້າມາກ່ອນຈັ່ງຖ່າຍກໍໄດ້. ໜຶ່ງ ນອນຕິ ຕັ້ງກໍໄດ້. ສາມ ໜຶ່ງ ສອງ ສາມ ປ່ຽນທ່າໄດ້ໄໝ? ໜຶ່ງ ສອງ ສາມ. ສະກາຍວອກຊຽງຄານ. ຕົວນີ້ແມ່ນ້ຳເຮືອງ. ຄົນມາຫຼາຍເລີຍ. ຫຼັງເລີຍ ບໍ່ ຫຼັງກໍໄດ້. ໂອເຄ ໄປເລີຍ. ເຂົ້າໄປທຳອິດຂາສັ່ນ ຕັ້ງສະຕິໄດ້ແລ້ວກະທຳມະດາ. ກໍຍັງສັ່ນຄືເກົ່າ. ສົນໃຈເຂົ້າຊົມປາງຊ້າງໄໝຄະ? ສົນໃຈລົງໄດ້ນະຄະ ປາງຊ້າງ. ຄ່າຕົວເທົ່າໃດຄັບ? ລົງໄດ້ນະຄະ ນ້ອງຊ້າງກຳລັງຈະໂຊລາຄາຮອບ 5 ໂມງຄ່ະ. ການເຂົ້າຊົມການສະແດງກໍຈະທ່ານລະ 100 ບາດຄັບ. 5 ໂມງນະຄະ ຮອບ 5 ໂມງນ້ອງກຳລັງຈະໂຊນະຄະ. ຊື້ຕົວທີ່ໄໝ? ໄດ້ ຂາຍຄັບ ຕົວດ້ານໃນເລີຍຄັບ. ໄປ ກະເທີນໄດ້ມາລະ ເມືອໄວກໍບໍ່ໄດ້ເຮັດຫຍັງ. ເອີຍ ບໍ່ຕ້ອງເປັນຫ່ວງດອກເລື່ອງກິນນະ. ຈຳໜ່າຍຕົວຂ້າງໃນ. ມີອະໄລບ້າງ? ດູໂປຣແກຣມກ່ອນນະຄະ. ຖ້າເປັນໂຊນປາງຊ້າງ ລູກຄ້າຈະໄດ້ຈ່າຍຄ່າເຂົ້າຊົມສະຖານທີ່ຄົນລະ 100 ບາດ. ໂອເຄ ແຄ່ຊົມປາງຊ້າງກໍໄດ້. ຄ່ະ ຈະໄດ້ດູການສະແດງຟຣີຮອບສຸດທ້າຍ 5 ໂມງເຢັນ. ໂອເຄ ໂອເຄ ອີກກີ່ນາທີ? ອໍ 5 ໂມງແລ້ວ. ໄມ່ສົນໃຈກິດຈະກຳອື່ນເຫຣີຄະ? ຍັງເວລາໄມ່ພໍ. ກີ່ຄົນຄະ? ເຂົ້າຊົມລາວກໍໄດ້ນະ. ຫົກທ່ານ. ຫົກຄົນນະຄະ ສອງ ສີ່ ຫົກ ນ້ອງຄົນນັ້ນດ້ວຍໄໝຄະ? ນາງເຊືອກແລກຄ່ະ ມີຊື່ວ່ານ້ອງອັງເປົາຄ່ະ ອາຍຸ 8 ຂວບຄ່ະ. ຕາມມາດ້ວຍເຊືອກທີສອງຄ່ະ ນ້ອງປັງປອນຄ່ະ ອາຍຸ 5 ຂວບເທົ່ານັ້ນເອງນະຄະ. ທັກທາຍສະຫວັດດີທ່ານຜູ້ຊົມໜ່ອຍຄ່ະ ອັງເປົາ ປັງປອນ ສະຫວັດດີຄ່ະ. ສະຫວັດດີຄັບ. ເຮົາມາດູນ້ອງຊ້າງນະຄະ ຈະນັ່ງສົ່ງຍິ້ມພິມໃຈໃຫ້ກັບທ່ານຜູ້ຊົມໄດ້ດູໄດ້ຊົມກັນຄ່ະ. ຫາທີ່ຫາທາງນັ່ງລົງໄປເລີຍຄ່ະ ອັງເປົາ ປັງປອນ. ນັ້ນເລີຍຄ່ະ ຄ່ອຍໆຢ່ອນຕູດຢ່ອນກົ້ນລົງໄປຄ່ະ. ນັ່ງເສັດນະຄະ ກໍໂປຣຍຍິ້ມຫວານໆນະຄະ ຖີ່ຍິ້ມກວ້າງໆເລີຍຄ່ະ. ໂອເຄຄ່ະ ລຸກຂຶ້ນເລີຍຄ່ະ. ປົບມືນ້ອງຊ້າງຂອງເຮົາໜ່ອຍຄ່ະ. ຂອບຄຸນຄ່ະ ຂອບຄຸນຄ່ະ. ເອົາລະຄ່ະ ເພື່ອບໍ່ໃຫ້ເປັນການເສຍເວລານະຄະ ເຮົາມາພົບກັບສາກແລກຂອງເຮົາເລີຍຄ່ະ. ສາກແລກຄ່ະ ເປັນໜ້າທີ່ຂອງນ້ອງປັງປອນນະຄະ. ນ້ອງປັງປອນກໍຈະອອກມາຢືນສອງຂາສອງເທົ້າດູຄ່ະ. ເຮົາມາດູນ້ອງຊ້າງຢືນສອງຂາສອງເທົ້າກັນນະຄະ. ພ້ອມໄໝຄະປັງປອນ? ພ້ອມຈະຢືນສອງຂາໂຊໄໝຄະ? ພ້ອມແລ້ວນະຄະ. ມາຄ່ະປັງປອນ ນັບໜຶ່ງ ໂອ້ໂຫ ອີກຮອບໜຶ່ງປັງປອນ ສອງຂາສອງເທົ້າ ອີກຮອບໜຶ່ງຄ່ະ. ມາກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອີກຮອບໜຶ່ງ. ພຸ່ງໄປໄດ້ຄ່ະ. ຢືນບົນຂອນໄມ້ໂຊເດີປ້າປອນ ຢືນບົນຂອນໄມ້ເດີເລັວ. ຂໍໃໝ່ອີກຮອບປ້າປອນ ຢືນນານໆ ໃຫ້ທ່ານຜູ້ຊົມໄດ້ຖ່າຍຮູບເລີຍຄ່ະ. ໂອເຄຄ່ະ ປົບມືນ້ອງປັງປອນເລີຍຄ່ະ. ເຮົາມາພົບກັບສາກຕໍ່ໄປຂອງເຮົາກັນເລີຍຄ່ະ. ສາກນີ້ຄ່ະ ຈະເປັນໜ້າທີ່ຂອງນ້ອງອັງເປົາຄ່ະ. ເຊີນເລີຍຄ່ະ ອັງເປົາ. ເສັດຍັງຄະ ອັງເປົາ? ນ້ອງອັງເປົານະຄະ ຈະອອກມາຍື່ນສອງຂາໜ້າຕໍ່ຕົວໃຫ້ດູຄ່ະ. ພ້ອມໄໝຄະ ອັງເປົາ? ພ້ອມແລ້ວນະຄະ. ມາ ອັງເປົາ ນັບ ໜຶ່ງ ສອງ ສາມ. ໂອ້ຍ ສຽງດັງຟັງຊັດຄືຫຍັງນີ້ບໍ່ຄັບ? ພຸ້ນນະ ປ້າ ເພິ່ນຟ້າວແທ້ວ່າ ກິນໄປຈັ່ງໃດເນາະ? ກິນໄວຕະກະ ເພີຕະກະ. ມັນບໍ່ຄ່ອຍໄດ້ກິນຄືເຂົາດອກຄັບ. ນັ້ນ ເອົາໄປຮັບຕັງນັ້ນເລີຍນະ. ເອີຍ ຄຸນພີ່ໃຫ້ຄ່າຂະໜົມແລ້ວ. ເອີຍ ໄດ້ຄ່າມາມ່າແລ້ວນີ້. ສຽງຫວານໆໜ່ອຍລູກ. ຊ່າງກໍກິນມາມ່າຫວາ? ແມ່ນຄັບ. ກິນຂີ້ໄດ້ບໍ່ນີ້ນະ? ຄົນວຽງໄຊ ຂີ້ໄດ້ຄັບຜົມ. ລອງເບິ່ງ. ບໍ່ ແຕ່ວ່າເຮົາຕ້ອງຊື້ຕົວທາງພຸ້ນອີກເດ້. ໄມ່ຄ່ະ ໄມ່ຄ່ະ. ຮັກກັນຢູ່ຂ້າງສະໄລເດີ. ມັນຈັ່ງໄປກໍໄດ້. ສຽງຫວານໆນັ້ນແຫຼະ. ໂອ້ຍ ສຽງດັງຟັງຊັດຄືຫຍັງນີ້. ຈ້າ ນັ້ນແຫຼະລູກ. ສຽງດັງໆໜ່ອຍ. ເມືອແລ້ວຮູບມັນເບິ່ນ ມັນຊິຢາກມາເດ້. ຊິໄດ້ມາຊຸດສອງແລ້ວຈັກໜ່ອຍ. ສົມ ລູກສາວເຈົ້ານະໃຫຍ່ ມີຜູ້ບ່າວມັກ. ໂອ້ ມັກແລ່ນ ສາວເລີຍຜູ້ບ່າວມັກແລ່ນ. ກໍມາຫຍິບຈັບໄດ້ເລີຍຄັບ ເພື່ອນໆຄັບ ສວຍນະຄັບ. ອັນນີ້ເທົ່າໃດຄະນີ້? 200 ຄ່ະ. ອັນນີ້ໃບລະ 150 ຄັບ ກໍກະຈົກຄັບ. ສະແກນຈ່າຍນະຄະ. ໄດ້ຄ່ະ. ເອົາບໍ່? ອັນນີ້ຄື ເກັບໄວ້ເປັນທີ່ລະລຶກຄັບ ກໍກະຈົກຢ່າງນີ້ 150. ເອົາ ແລ້ວອີກອັນໜຶ່ງເທົ່າໃດຄະ? ຊື້ໄໝ? ປ່ຽນກອບ ໄວ້ເປັນທີ່ລະລຶກນະຄັບ ສວຍນະຄັບ. ອໍ ອັນນີ້ເນາະ. ແລ້ວມັນມີເທົ່າໃດນະ? ເກັບໄວ້ເປັນທີ່ລະລຶກ ຈັກໃບສອງໃບຄັບ. ໄວ້ໆ ໂຕ ຕໍ່ຕັງໜ້າກໍໄດ້ ເຮົາຖ່າຍຄລິບຫຼາຍແລ້ວ. ອໍ ມີແນວຕັ້ງຢູ່ເນາະ. ຈ້າ ສະແກນ ມາຖ່າຍຮູບເຈົ້າຂອງໄວ້ແລ້ວບອກໄດ້ ສາມໃບເລີຍຄັບ. ແມ່ນບໍ່? ເພິ່ນງາມທີ່ເພິ່ນຄ່ອຍເອົາເນາະ. ມັນກໍໄຄກວ່າສູນະ. ເຂົາຖ່າຍໄກໂພດ. ອີນາງກໍງາມກ່ອນເລີຍ. ນີ້ກູ ໄຄ ມີແຕ່ຮູບສອງຄົນນີ້ເປັນຕາເບິ່ງຫາ ກາຍນັ້ນມັນບໍ່ມີຕົວໃດໄດ້. ແມ່ນເບີມັນ ແຕ່ວ່າ ມຶງຫັ້ນກໍເປັນຕາເອົາ ມັນກໍງາມຢູ່. ກູລະເບິ່ງກ້ອງນຳຢູ່ ກູກໍເລີຍວ່າເອົາຢາ ກູກໍຊິ ຄືວ່າເຂົາ ບໍ່ ຢາກໃຫ້ຊື່ຄືກູກັບບີໂນ່ ນັ້ນແຫຼະເນາະ ກັນງາມໆ ຈິງໆ. ອັນນີ້ຂອງບັກຕ້ອມມັນກໍອຽງຢູ່. ໂອ້ ຕາຍ ນາງເປັນງາມ 200 ກູໃຫ້ ກູຊື້. ກູເລີຍເຮັດຈັ່ງຊີ້ຢູ່ ຈັ່ງຊີ້ຢູ່ເລີຍ. ໜ້າໃຫຍ່ ໜ້າໃຫຍ່ໃຫ້ແບບເຜີແບບບໍ່ຍິ້ມເລີຍ. ອ້າວ ຄືວ່າເຮັດອີ່ຫຍັງເນາະ ຄືວ່າຊິເອົາເປັນເຊັບຂໍ້ມູນລູກຄ້າ. ຂະໜາດຜູ້ສາວຄົນໄທລາວຍັງເຂົ້າໃຈວ່າຊັ້ນ. ໃຄແດ່ ແດ່ ມັນຫຼຽວມາ ໄດ້ແຕ່ກູສອງຄົນ. ພໍອີນ້ອຍກໍແບບໜ້າບຶງ. ມຶງບໍ່ຖ່າຍບໍ່? ໂອ້ຍ ຄັນນີ້ 10 ນາທີຮອດ. ແມ່ນຄັນເຮົາຂີ່ມາຢູ່ຫວາ? ສ່ວນຫຼາຍເຂົາມາຍາມເຊົ້າແມ່ນບໍ່ອ້າຍ? ສະກາຍວອກນີ້ ແມ່ນ. ແດດມັນຈະສ່ອງພໍດີ ຖ່າຍຮູບງາມ. ແມ່ນ. ອັນນີ້ມັນຢາກຍ້ອນແສງ ຖ່າຍຮູບ. ແມ່ນ ແມ່ນ. ກືອບບໍ່ໄປຕາມແຜນເນາະ. ຂອບໃຈໄດ້ເດີ. ເຈົ້າ ຂອບໃຈ ຂອບໃຈ. ຕອນນີ້ທີມງານເຮົາກຳລັງຈະອອກໄປເລາະຖະໜົນຄົນເດີນຊຽງຄານເນາະ. ມື້ນີ້ກະເປັນທ້າຍອາທິດ ຄົນກໍໜ້າຈະຫຼາຍ. ມີແຕ່ຄົນ. ຮະ ຕົວໜ້າກະຕອນເຮົາເຂົ້າມາແລ້ວ ສັ້ນໆນະ. ງາມ. ກັບມາຈັ່ງຊື້ບໍ່? ໄປຫາເລາະແນວກິນກ່ອນ. ສາມໄມ້ 50 ນະຄະ ລວມໄດ້ທຸກຢ່າງ. ລວມບໍ່ໃຫຍ່ ລວມຕົວ ເອົາ ລວມສາມໄມ້ ມີໃບດຽວ ເອົາ ມັນໃຫຍ່ບໍ່? ໄດ້ 50 ເອົາເປັນ 100 ດຽວ ຂໍສີ່. ບໍ່ຄັບ ມີເກຍຄັບ. ຄ່ະ ລອງກ່ອນໄດ້ຄ່ະ ຊິມກ່ອນໄດ້ຄ່ະ ພີ່ ມີໃຫ້ຊິມຄ່ະ ເກຣດ A ຝັ່ງນູ້ນເລີຍຄ່ະ. ຊິມໄດ້ໃຊ່ໄໝ? ຕົວນີ້ຈະເປັນເກຣດ B ຄ່ະ ລູກຄ້າຊິມໄດ້ຄ່ະ ຫຍິບໄດ້ຄ່ະ. ເກຣດ A ນິ້ມໆ ຈ້າ. A ນິ້ມໆ ມີກ່ອງລະ 100 ນະຄະ ເກຣດ B 50 ຄ່ະ. ເກຣດ B ກໍຈະແຂງມານິດນຶງຄ່ະ ຕົວນີ້ຄ່ະ. ລອງເກຣດ A ນິ້ມໆ ຊິມໄດ້ຄ່ະ. A ນິ້ມໆ ກ່ອງລະ 100 ແພັກລະ 100 ຄ່ະ B 50 ບາດຄ່ະ. ໄມ້ດຽວມັນກໍຢູ່ແລ້ວນັ້ນ ໄມ້ໜຶ່ງກໍຢູ່ທ້ອງເລີຍ. ບໍ່ເຊື່ອ ບໍ່ເຊື່ອ ຄ່ະ. ຂ້າງຫຼັງນີ້ເດ້. ເອົາຫຍັງຕົ້ນ ເອົານີ້ບໍ່? ເຮົາຕ້ອງຖ່າຍບັນຍາກາດໃຊ່ໄໝ? ໄປທາງໄຫນດີ? ກອງເທົ່າໃດຄັບ? ປານາລິ ປານາລິ ຊິມໄດ້ນະຄະ ເຂົ້າກຽບ ຊິມດູກ່ອນໄດ້ນະຄະ. ຂ້າງຫຼັງຜູ້ໃດຊື້ເບຍຢູ່. ຫາດິ ໜ້າໝູໄມ່ກອບ 120 ຈ້ະ. ຂ້າງໜ້າຮັບຕົວໄຫນໄໝຄະ? ໂຄ້ກໄໝຄະ? ເບຍໄໝຄະ? ໂຄ້ກແລະເບຍຖືທານໄດ້ນະຄະ 4 ກິໂລ. ນິ້ມໆ ມີໃຫ້ຊິມນະຄະ. ສົດໆເລີຍ. ໄດ້ຈ້ະ ຕົວນັ້ນເປັນ B ເປັນ C ຈ້ະ A ນະ. ບາບີຄິວ ບາບີຄິວ ກິນໄໝເອີຍ? ບາບີຄິວເອົາປະ? ເປີ້ນມາລະ. ອູ້ ໄສ້ພັນ ໄສ້ ປີ້ງໄສ້ ໄຂ່ປີ້ງ ເອົາເອ ໄຂ່ຍັດໄສ້ ໄຂ່ຍັດໄສ້ ໄຂ່ ຂໍສາມໄມ້ຄັບ. ຄັບ ນີ້ຄືໄຂ່ນະຄັບ. ຮັບອະໄລຄັບ? ເຊີນຄັບ ໃໝ່ໆ ສົດໆ ເລີຍນະຄະ. ເບິດດອກບ່ອນນັ່ງ. ພຸ້ນໄປນັ່ງກິນຢູ່ສົ້ນສຸດພຸ້ນ. ກິນແລ້ວແລ້ວກະຍ່າງມາບາດນີ້. ຄ່ຳ. ເອົາຫົວໄດ ຫົວເລັກນະ ຫົວເລັກ. ໄປກິນຢູ່ສົວນສຸດກໍໄດ້. ໂອ້ຍ ຍັງຫຼາຍຮ້ານຢູ່. ຊອຍ 53 ນີ້ແຫຼະ ຊອຍ 53 ມາເລີຍ ບ້ານນີ້. คิวว่างนะครับผม พ่อค้าทำตามออเดอร์นะพี่ พี่ขยะฝากทิ้งได้พี่ ขยะฝากทิ้งได้นะจ้ะ พี่ทานหมดพี่ฝากพ่อค้าแม่ค้าทิ้งได้ทุกร้านนะครับผม ขอบคุณครับพี่ thank you very so much 40 บาท อร่อยดี ไม่มีคิว พี่คิวว่าง เดินเข้ามาสั่งได้เลย ของดีของอร่อยเมืองเพชรเลยครับ พี่ไอติมจากกันตลบนะครับผม 365 วันไม่มีวันหยุด เราจะซื้อไปฝากเขา เรามีแตงโมสดไหมคะ ไม่ได้ผสมน้ำเชื่อมน้ำตาลเลยนะคะ แวะมาดูมาชิมก่อนได้ค่ะ มีแตงโมสดไหมคะ ໄຂ່ໝຶກທອດຈ້າ ເອົາປາໝຶກອັນໃດ ປາໝຶກເອົາໄໝຄະ 60 ບາດຈ້າ. ອັນນີ້ໄດ້ນັກ ພີ່ນ້ອງໄປສົ່ງບໍ່ນະ? ນັ່ງແຖວແຄມຂອບແຄມຂອງນີ້ກໍໄດ້ ເຢັນສະບາຍກວ່າໄປນັ່ງອົດປູ. ກິນກັນ. ໃຊ້ດ້ວຍນະ. ນີ້ ມີແຕ່ນ້ຳມັນເລີ ໂອ້ ບໍ່ຄິດວ່າຊິເຕີມ ກູກໍຖາມຢູ່ວ່າໃສ່ນ້ຳກ້ອນ ນ້ຳກ້ອນເກົ່າເຮົາວ່າ ຄິດວ່າຊິເຕີມ. ເບິດຈັກຫ້າຖ້ຽວນີ້ ເບິດຫົກເນາະ ຜູ້ລະອັນ ຜູ້ລະອັນ ຊິເປັນສະພາບໃດ ສຸວ່າບໍ່ ເບິດຫົກອັນນະ ຜູ້ລະອັນ ຜູ້ລະອັນ ມື້ອື່ນກໍບໍ່ໄດ້ຂີ່ລົດຖີບມື້ ເບິດຜູ້ລະເຈືອກນີ້ນະ. ນ້ຳກ້ອນ ຂໍນ້ຳກ້ອນແດ່ເດີ ພໍເດີ ເບົາໆເດີ ເອີ ນ້ຳແຂງໄດ້ ນ້ຳແຂງ ແງວ ແງວ ແງວ. ດຽວ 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 ມາກ່ອນ ມາກ່ອນ. ອັນນີ້ຈັກກະຍານລົງໄດ້ໄໝຄັບ? ລົງໄດ້ ພີ່ ພີ່ ພີ່. ສວຍໆນະ. ເບຣກໃຜບໍ່ມີກໍຄ່ອຍເດີ ແຂ້ວຫັກເດີ. ໄປຕາມ. ດອກຈານບານເມື່ອປີກາຍ ຍັງຈຳໄດ້ ໃຕ້ຕົ້ນກະໂດນ. ອັນນີ້ແມ່ນບັນຍາກາດລິມຂອງນະ ຊຽງຄານ. ລົດຖີບກໍພໍດີເໝາະເຈາະຫົກຄັນ ຄັນມາເກີນນີ້ກໍບໍ່ພໍ. ໄປຖ່າຍຢູ່ຄາເຟບັດນີ້ ຄາເຟອັນຖະໜົນຄົນເດີນນະ ບ່ອນອັນເຮືອນໄມ້. ລະວັງແກ້ວຫັກ. ຮຽບຮ້ອຍ. ຈັດໜັກບໍ່ຈ້າ ບໍ່ຖີບນ້ອຍກໍເອົາຂຶ້ນບໍ່ໄດ້. ສົງໄສຢູ່ ເປັນເມື່ອຍໆເນາະ. ເລາະສຸດ. ເສຍພະລັງງານເບິດ. ໂອ້ເຢ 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 ຍ້ອນຍຸກ. ເດ້ ມີໂຊນນີ້ອີກໄດ໋ນີ້ ເຂົ້າໄດ້ບໍ່ ລະບຽງ. ຊອຍນີ້ກໍໄດ້ນະ ໃສ່ໂລດ. ໄປໄກກັນດຽວກັນລະ. ນີ້ໆໆ ໃຜຢາກຖ່າຍຮູບນີ້ ນີ້ ຖ່າຍໄໝ ນີ້ ຜານະ. ຕອນນີ້ທີມງານເຮົາກຳລັງມາກິນເຂົ້າເຊົ້ານະ. ອາຫານເຊົ້າເຮົານະຄັບ. ໜຶ່ງ ສອງ ສາມ. ມາຫຼິ້ນບ້ານຕິດດິນນະ ເປັນຄາເຟຕິດລິມໂຂງ. Welcome. ໄດ້ນັ່ງຢູ່ຕັງ ແສງສາດລົງໄປພໍດີ. ເຮັດຫຍັງບັດນີ້? ໄວ້ຖ່າຍຮູບ. ຕອນມາກັບຕອນກັບມັນບໍ່ຄືກັນເດ້ ມັນເລີ່ມເມື່ອຍແລ້ວເດ້ ເລີ່ມໝົດພະລັງແລ້ວເດ້. ສຸດຍອດມາກທາງນີ້. ໂຈວ່າມີໂສນດ ไม่น่าจะนะ น่าจะเป็น ส.ป.ก. มั้ง ไม่มีหรอกเนี่ย ไม่ ที่มันติดริมน้ำ เขาไม่ค่อยให้ ບໍ່ມີ ມີແຕ່ວິດີໂອ. ຂີ່ຂຶ້ນໄປອີກເດີ. ແຄ່ປ່ອຍໃຫ້ສັນຫິວໃຈຂອງ นะครับ ครับ สำหรับนักท่องเที่ยวท่านใดที่มีความประสงค์จะทำบุญซื้ออาหารเลี้ยงกระต่าย ก็ขอเรียนเชิญได้เลย สำหรับอาหารกระต่าย ຕອນນີ້ເຮົາກໍມາຮອດ ທີ່ຝັ່ງຕรงข้ามท่อกระต่ายนะครับ ວັດພະພຸດທະບາດພູຖວາຍເງິນ ເຊີນຮ່ວມທຳບຸນໃຫ້ກັບນ້ອງໆກະຕ່າຍໄດ້ ຈັງຫວັດເລີຍ. ຫຼືວ່າທ່ານໃດມີຄວາມປະສົງຈະບູຊາວັດຖຸບັນເທີງຂອງຫຼວງປູ່ວຽງຂາວ นะครับ ซึ่งเป็นอดีตเจ้าอาวาสวัดพระพุทธบาทภูดอยเงิน ก็ขอเรียนเชิญติดต่อสอบถามได้ที่ร้านขายของที่ ນີ້ ຖ່າຍຢູ່ນີ້ເລີຍ ນີ້ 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 ແສງກຳລັງດີນີ້. ศาลาถวายภัตตาหารให้กับพระภิกษุสงฆ์สามเณร พร้อมสร้างโรงครัวหลังใหม่ให้กับวัดพระพุทธบาทภูควายเงิน ก็ขอเรียนเชิญร่วม ຢືນກາງນະ ຢືນກາງມາເລີຍ ประชาสัมพันธ์อย่างนี้ ก็ขอเรียนเชิญได้เลยทุกคนทุกท่าน ตามกำลังศรัทธาของแต่ละท่าน ເຫັນຈອມທາດ. ເອີ ໜຶ່ງ ສອງ. ຄິດເງິນໃຫ້ໄດ້ເງິນ. ເຢັນເວີຍ ເຢັນຄັກ. ມັນເປັນອະໄລ ເປັນ ATS ໃຊ່ໄໝ? ຮະ? ຍັງບໍ່ລາບຢູ່ຫວາ? ແຕ່ວ່າອັນນັ້ນຢູ່ລຸ່ມຫັ້ນມີປີ້ງໄກ່. ຫາປີ້ງໄກ່ ປີ້ງປາມີບໍ່? ມີ ຖ້າມັນມີປີ້ງໄກ່ປີ້ງປາ ມາຊື້ຄູ່ໃຫ້ອີ່ຕຸ້ນອີກບໍ່? ແລ້ວກໍເກຣດເອນິ້ມໆ ຊິມມາກ່ອນໄດ້ນະຄະ. ອີ່ຕຸ້ນມາເບິ່ງກັນໄດ້ເທື່ອ ມັນບໍ່ແຂງ. ມັນກະແຂງເບິດຫັ້ນແຫຼະ ແຕ່ ບໍ່ປານໃດ. ຄືກັນ ຄືກັນ ແຂງບໍ່? ຄືກັນ. ຄືວ່ານີ້ມັນເປັນແຜ່ນ ອັນນີ້ມັນ ບໍ່ຕ່າງຫຍັງກັນດອກ. ຄືກັນ. ມີທີ່ນັ່ງໄໝຄັບ? ຫົກຄົນ. ມີຢູ່ຄັບ ໂຊນແລກ. ໂອເຄ ໂອເຄ ເອົາປາໜຶ່ງຕົວ. ບ້ານວ່າແອບນ້ອຍຢູ່ ແຕ່ເຂົາສວດໃສ່ເທິງນີ້ ເຂົາກິນລົງມາແລ້ວມັນມາກິນກ່ອນ. ຍຳບຸນນັ້ນຄັບ ຂະໜົມ. ກະທິ ກະທິ ເອີ ກະທິ ທຸລຽນບໍ່ມີຫວາ? ບໍ່ມີ ມີແຕ່ວານິລາ. ສອງຊັ້ນ. ຢູ່ລົມແດດເດ້. ວ່ານະ ກູນອນ ບາຍບາຍຄ່ະ ວັນຫຼັງຈະມາໃໝ່. ແມ່ນ ມັນສອບຄືນແລ້ວກໍຢູ່ເລາະ ມ່ວນມື້ອື່ນກັບມື້ແລງກໍເລາະອີກ. ສ່ຳນີ້ ສ່ຳນີ້ສຸຍັງບໍ່ມີບ່ອນເລາະ ແລ້ວສຸຍັງຢາກຢູ່ຕໍ່ອີກຢູ່. ແບບຢ່າງໜ້ອຍກໍຕ້ອງເຮັດນັ້ນເຮັດນີ້ ແບບ ບໍ່ໃຫ້ຟ້າວວ່າຊັ້ນຊະ ບໍ່ໃຫ້ຟ້າວກັບໂມງນະ. ລົດນີ້ຄັນເຈີຄົນຮູ້ຈັກນີ້ ມອບໃຫ້ເຂົາຕໍ່ເລີຍກໍຍັງໄດ້ ຍັງບໍ່ເບິດມື້. ເສຍເຫຼືອລະ ເຫຼືອກີ່ບາດຄັບ? ເຫຼືອກີ່ບາດ? 60 ບາດ ເຫຼືອ 60 ບາດ. ເອີ ກູກໍໄດ້ຈ່າຍແລ້ວເດ້ ແບງຮ້ອຍ ກູກໍໄດ້ຈ່າຍ. ເຂົ້າເຫຼືອ 60 ບາດ ເກັບ. ເອີ ຕົວບັກໃຫຍ່ ເອີ ຕົວບັກຢູ່ໆ. ຍ່າງເຂົ້າໄປ ເອີ ນັ່ງໃສ? ນັ່ງນີ້ກໍໄດ້ ນັ່ງເລີຍ. ບໍ່ແດດ ຈະນັ່ງກໍປ່ຽນ. ໄດ້ບໍ່? ໄດ້ຢູ່ລະ ຈະນັ່ງກໍເວັດດອກ. ນີ້ຫວາ? ບໍ່ ແບບເຮົາເໝົາໄດ້ບໍ່? ເໝົາແລ້ວຂີ່ເວີງໄປກ່ອນນະ ບໍ່ພາໄປ. ມີ ໄດ້ປະ? ຢູ່ບ່ອນແກ້ງກໍຍັງມີເໝົາເຮືອຂີ່ເລາະ ເລາະນ້ຳ. ສະບູລ້າງໜ້າ ສະແພບໍ່ມາ. ໂອ້ຍ ເຈົ້າເອີຍ ໄຫຼຫຼັງ. ຕອນນີ້ເຮົາກໍກັບມາຮອດດ່ານຊະນະຄາມແລ້ວ. ເມື່ອຍ. ຫອບ. ລົມກິນເຂົ້າຄໍ. ອັນນີ້ແມ່ນກຸ່ມກ້ອນ ຫາກໍມາເຮັດງານແຕ່ຢູ່ໄທ ຂ້າມຟາກມາ ມາຢາມບ້ານ. ຂອບໃຈ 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 ໂດຍ. ວານນີ້ບໍ່ມີແຕ່ລົດເຮົາແຫຼະ. ເຂົາໄລ່ແຕ່ມື້ດຽວຕິ?